ສະບາຍດີທຸກຄົນເນາະ, ນີ້ຄືຄວາມງົດງາມ ແລະ ອະລັງການຂອງຖ້ຳປາເສື່ອມເນາະ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ. ນີ້ເນາະ ເຮົາເຂົ້າມາທາງໃນນີ້ ປາດໂທ້ເນາະ ຈະມີຫີນຍ້ອຍລົງມາເນາະ ງາມໆເລີຍ. ນີ້ເນາະ ເຊິ່ງວ່າຢູ່ຈຸດນີ້ນະ ມັນກໍຈະໃຊ້ໄຟເນາະ ສ່ອງໃສ່ເນາະ ເຮົາສາມາດຊົມນີ້ງາມໆເລີຍເນາະ ປານທອງຄຳເລີຍ. ນີ້ເນາະ ປາດໂທ້ ມັກງາມໆເນາະ. ເຊິ່ງວ່າຖ້ຳນີ້ມີຄວາມຍາວຢູ່ປະມານ 800 ແມັດເນາະ. ນີ້ເນາະ ງາມໆເລີຍນະ ຈະເປັນຫີນຍ້ອຍໝົດອັນນີ້ເນາະ ຫີນຍ້ອຍຍ້າຍໆງາມໆລົງມາ. ສຸດຄວາມງົດງາມ ແລະ ອະລັງການເນາະ. ນີ້ ວ້າວ ອັນນີ້ນະ ແລ້ວທາງໃນນີ້ຈະມີນ້ຳເນາະ ນ້ຳທຳມະຊາດຢູ່ພາຍໃນຖ້ຳນີ້ເນາະ ນ້ຳສີຄາມງາມໆເລີຍ. ວ້າວເນາະ ນີ້ ສຸດຍອດເລີຍ. ຖືວ່າຖ້ຳນີ້ກໍບໍ່ໄດ້ຕັ້ງຢູ່ໄກຈາກຕົວເມືອງທ່າແຂກເນາະ ເຮົາຂີ່ລົດມາ ຈະເປັນເສັ້ນທາງປູຢາງມາເລີຍເນາະ ມາສະເລ່ຍໜ້າຈະປະມານ 10 ກິໂລປະມານນີ້ເນາະ. ນີ້ ອະລັງການງົດງາມເລີຍ. ນີ້ນະ ຈະມີຢູ່ຫຼາຍໆຈຸດຫຼາຍໆບ່ອນເນາະ ຫີນຍ້ອຍນີ້. ເບິ່ງທາງໜ້າພຸ້ນເນາະ ທີ່ເຮົາຍ່າງກາຍມາເນາະ ຈະເປັນອີກໜຶ່ງໄຮໄລເນາະ ໂຕທາງໜ້ານີ້ເນາະ ງາມໆເລີຍເນາະ ຈະເປັນຫີນຍ້ອຍໃຫຍ່ໆງາມໆ ຍ້ອຍລົງມາເນາະ. ນີ້ເນາະ ເຮົາຍ່າງເຂົ້າມາ ເຮົາສາມາດມາຢູ່ເບື້ອງນີ້ຊົມເນາະ ຫຼືວ່າກ່ອນອອກໄປເນາະ ຖ່າຍຮູບແລ້ວມາຊົມ ອອກໄປນີ້ງາມທີ່ສຸດເລີຍ. ນີ້ນະ ຍາວບໍ່ຖ້ຳນີ້? ຍາວເຂົ້າໄປແຕ່ 800 ແມັດ. ໂອ້ ແລ້ວກໍໄປສຸດແລ້ວກໍກັບທາງເກົ່າ. ໂອ້ ອັນນີ້ ຖ້ຳນີ້ມີຄວາມຍາວຢູ່ປະມານ 800 ແມັດເນາະ. ພີ້ເນາະ ຍ່າງເຂົ້າມານີ້ ມັນຈະມີຫີນຍ້ອຍເພິ່ນເນາະ ຫີນຍ້ອຍງາມໆນີ້ເນາະ ອັນນີ້ບັກໃຫຍ່ນີ້ ອັນໂຕນີ້ກໍຍ້ອຍລົງມາເນາະ ນີ້ເນາະ ຈະເປັນລຳໃຫຍ່ໆເລີຍ. ຈຸດນີ້ຖືວ່າໃຫຍ່ທີ່ສຸດເນາະ ທີ່ວ່າຍ້ອຍລົງມາເນາະ. ນີ້ ປາດໂທ້ ນີ້ ຖືວ່າຫາຊົມຍາກແລ້ວ ຢູ່ທີ່ປະເທດລາວນີ້ເນາະ ແບບນີ້ເນາະ. ງາມໆເລີຍ ສຸດງາມ ສຸດອະລັງການເນາະ ມານີ້ຕ້ອງວ້າວເລີຍເນາະ ຫຼາຍໆເລີຍ. ປາດໂທ້ ສຸດຍອດເລີຍອັນນີ້ນະ ນີ້ນະ ນີ້ນະ ຈຸດນີ້ກະມີບັກຫຼາຍໆເນາະ ເບິ່ງແລ້ວປານຢູ່ໃນເທບນິຍາຍເລີຍເນາະ ແມ່ນບໍ່? ຈະມີຍ້ອຍລົງມາງາມໆ. ນີ້ເນາະ ອັນນີ້ເກີດຈາກທຳມະຊາດເນາະ ນີ້ນະ ແຕ່ເບິ່ງນີ້ປານເຮັດເອົາເລີຍນະ ນີ້ນະ ບໍ່ຄາດຄິດວ່າຈະເປັນເກີດຈາກທຳມະຊາດເນາະ ນີ້ນະ ນີ້ບັກຫຼາຍໆເລີຍເນາະ ນີ້ ງາມໆເລີຍນະ ຈະຍ້ອຍລົງມາແບບນີ້ນະ ນີ້ ມີຢູ່ຫຼາຍໆຈຸດຫຼາຍໆບ່ອນເນາະ ນີ້ ແລ້ວກໍຈະພາເບິ່ງໄປຊ້າໆເນາະ ເພາະວ່າມີຫຼາຍໆຈຸດຫຼາຍໆບ່ອນງາມໆເລີຍ. ນີ້ ຢູ່ຈຸດນີ້ກໍຈະເປັນວັງເນາະ ວັງນ້ຳນີ້ ນ້ຳນີ້ໃສເຢັນດີນະ ສຸດຍອດເລີຍ. ນີ້ ຕົວນີ້ກໍຈະຍ້ອຍລົງມາຍາວໆແບບນີ້ເລີຍເນາະ. ອັນຕໍ່ໜ້ານີ້ກໍຈະເປັນອີກໜຶ່ງໄຮໄລເນາະ ຢູ່ພາຍໃນຖ້ຳນີ້ ນີ້ເນາະ. ແລ້ວກໍຈະມີ ຈຸດອື່ນໆອີກເນາະ ທີ່ເຫັນນີ້ເນາະ ຍ້ອນລົງມາງາມໆ. ວ້າວ ນີ້ນະ. ເນາະ ຫາກທ່ານໃດເນາະ ໄດ້ມາທີ່ເມືອງທ່າແຂກເນາະ ສາມາດມາແວະຊົມໄດ້ເນາະ. ຖ້ຳແຫ່ງນີ້ຖືວ່າກາລັນຕີວ່າມາແລ້ວວ້າວເນາະ ບໍ່ຜິດຫວັງແນ່ນອນເນາະ. ນີ້ ຍ່າງເຂົ້າມາທາງໃນນີ້ເນາະ. ຈຸດທາງໃນນີ້ເພິ່ນກໍຈະໃສ່ໄຟເນາະ ເປັນສະປອດໄລ້ນະ ເປັນອີກໄຮໄລ້ໜຶ່ງງາມໆເລີຍເນາະ. ນີ້ຈຸດນີ້ເນາະ ລະວັງຫົວເນາະ ອັນນີ້ກໍຍ້ອນລົງມານີ້. ຄວາມຍາວນີ້ 800 ແມັດນະ ທີ່ເພິ່ນໃຫ້ຂໍ້ມູນມາ. ນີ້ແຫຼະເປັນວັງພະຍານາກ. ໂອ້ ຢູ່ຈຸດຕໍ່ໜ້ານີ້ເປັນວັງພະຍານາກບໍ? ໂອ້ ຕໍ່ໜ້ານີ້ເພິ່ນວ່າວັງພະຍານາກ. ຕົວນີ້ກໍຈະເປັນຄວາມເຊື່ອທີ່ມີມາແຕ່ດົນນານແລ້ວເນາະ. ໂອ້ ເຂົ້າມາທາງໃນເລີຍເນາະ ເວົ້າເຖິງພະຍານາກນີ້ມີຄວາມຮູ້ສຶກແບບຈັ່ງໃດຈັ່ງໃດໄປເນາະ. ວ້າວ ໃຫ້ເຂົ້າມາຜູ້ດຽວນີ້ ໃຈບໍ່ກ້າພໍນີ້ ບໍ່ກ້າເຂົ້າມາເນາະນີ້ເນາະ. ນີ້ ເພາະອະລັງການແຮງເນາະ ຄ້າຍໆກັບວ່າຊິມີພະຍານາກນະ ຈະເຫັນພະຍານາກລອຍນ້ຳຢູ່ນີ້ເນາະ. ອັນນີ້ຄວາມຮູ້ສຶກເນາະ ມາຜູ້ດຽວນີ້ກໍຮູ້ສຶກເລີຍແຫຼະເນາະ ດີເນາະ. ປາດໂທ້ ໂທ້ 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 ເຫັນມີຕ່າງປະເທດເນາະ ເພິ່ນກໍມາຫຼາຍເນາະ. ອັນນີ້ມີຍ້ອຍໆລົງມານີ້ເນາະ ງາມໆເລີຍ ສຸດຍອດເລີຍ. ຄວາມຮູ້ສຶກສ່ວນໂຕເນາະ ເຂົ້າມານີ້ຮູ້ສຶກວ່າສຳຜັດອັນໃດອັນໜຶ່ງບາງຢ່າງເນາະ ໂດຍສະເພາະກ່ຽວກັບເລື່ອງພະຍານາກເນາະ ຖ້າເຮົາມີຄວາມເຊື່ອເນາະ. ເພາະວ່າພາຍໃນຖ້ຳນີ້ ເພາະວ່າຮູ້ສຶກວ່າມີຊີວິດຊີວາເນາະ ນີ້ເນາະ ມີສີສັນ ມີຊີວິດຊີວາ ຄ້າຍໆກັບວ່າຍັງມີສິ່ງທີ່ລຶກລັບຢູ່ເນາະ ປະມານນີ້ເນາະ ຄວາມຮູ້ສຶກເນາະ ທີ່ເພິ່ນເວົ້າເມື່ອກີ້ເນາະ ກ່ຽວກັບເລື່ອງພະຍານາກເນາະ ເປັນໄປໄດ້ເນາະ ເພິ່ນອາດຈະມາຢູ່ພາຍໃນຖ້ຳນີ້ເນາະ. ນີ້ເນາະ ໃນອະນາຄົດນີ້ບໍ່ແນ່ເນາະ ອາດຈະມີການມາສະແດງເນາະ ສະແດງໜັງ ຫຼືວ່າຈັ່ງໃດເນາະ ຈຳລອງ. ປາດໂທ້ ເຂົ້າມານີ້ ໂອ້ ຍິ່ງເຂົ້າມາເລິກນີ້ ຮູ້ສຶກຈັ່ງໃດຈັ່ງໃດໄປເນາະ. ລອງມາສຳຜັດເບິ່ງເນາະ. ອໍ ຢູ່ຈຸດນີ້ຈະເປັນຖ້ຳເທວະດາແລ້ວເນາະ. ອໍ ເມື່ອກີ້ຈະເປັນວັງພະຍານາກເນາະ ມານີ້ຈະເປັນຖ້ຳເທວະດາເນາະ. ຢູ່ຖ້ຳຢູ່ນັ້ນກໍຈະມີເທວະດາຢູ່ເນາະ ເຕເນາະ. ປາດໂທ້ ຍ້ອຍລົງມາງາມໆນະ. ປາດ ຈຸດນີ້ເນາະ ນີ້ ເຮົາເບິ່ງນີ້ ຄ້າຍໆກັບເປັນ ເພິ່ນວ່າເປັນມັນຫຍັງເກາະ ເປັນຈຸດນັ່ງເນາະ. ນີ້ ປາດໂທ້ ງາມໆເລີຍອັນນີ້ເນາະ ຈະເປັນແບບຈຸດນັ່ງ ຄ້າຍໆກັບຫຼຽວໄປແລ້ວຈະເຫັນເທວະດານັ່ງສະມາທິຢູ່ເນາະ. ໂອ້ໂຫ ສຸດຍອດເລີຍເນາະ. ຖ້າເຮົາຄິດແລ້ວຈິນຕະນາການໄປເນາະ ຈະເປັນສະຕໍຣີໄປເລີຍນະເນຍ. ເຮົາເຂົ້າມານີ້ເນາະ ຄວາມຮູ້ສຶກດີນະນີ້ນະ ຈະຍ້ອຍລົງມາ ປາດໂທ້ ຍາວໆເລີຍ. ຕົວນີ້ຈະຈ້ຳພີ້ເລີຍເນາະ ຈ້ຳພື້ນເລີຍຕົວນີ້ນະ. ດີ ເສົານີ້ຄືເສົາທຽນເທວະດາ. ໂອ້ ຕົວນີ້ເພິ່ນເອີ້ນ ໄດ້ເຄິ່ງໜຶ່ງແລ້ວ 400 ແມັດ. ອັນນີ້ເພິ່ນເອີ້ນວ່າເສົາທຽນເທວະດາເນາະ ນີ້ເນາະ. ຄິດບໍ່ຝັນວ່າຈະເປັນສິ່ງເປັນຈິງ ມີຢູ່ຈິງເນາະນີ້ເນາະ. ຖ້າຫາກບໍ່ໄດ້ມາເຫັນຕົວຈິງນີ້ ຖ້າຫາກຖ່າຍລົງໄປເນາະ ຫຼາຍໆຄົນອາດຈະຄິດວ່າເປັນ AI ແນ່ນອນເນາະນີ້ເນາະ. ອັນນີ້ມັນບໍ່ແມ່ນ AI ເດີເນາະ ແມ່ນມາສຳຜັດຕົວຈິງ ມີຢູ່ຈິງເນາະ. ນີ້ ງາມເລີຍ. ປາໂທ້ ເນາະ ເຮົາມາຮອດຈຸດນີ້ເນາະ ຈຸດນີ້ເພິ່ນວ່າເຄິ່ງໜຶ່ງ. ໂອ້ ຍັງໄປໄກຢູ່ເນາະນີ້ເນາະ. ສຸດຍອດເລີຍ ຄຸ້ມຄ່າເນາະ ອະລັງການເນາະ. ຄ່າເຂົ້າຊົມນີ້ຄິດວ່າບໍ່ແພງເນາະ ຜູ້ໜຶ່ງ 100,000 ກີບ ບໍ່ແພງເນາະ. ຄຸ້ມຄ່າເລີຍ ເຂົ້າມານີ້ມີແຕ່ງາມໆນີ້ເນາະ. ນີ້ ຫີນຍ້ອຍງາມໆແບບນີ້ເລີຍ. ສຸດຍອດເລີຍເນາະ ຄວາມອະລັງການ ສາມາດຊົມໄດ້ທຸກມຸມ ທຸກຈຸດ ງົດງາມໝົດເລີຍນະ. ບໍ່ມີມຸມໃດ ບໍ່ມີຈຸດໃດວ່າບໍ່ງາມເນາະ ພາຍໃນຖ້ຳນີ້. ນີ້ ຕາມໄລຍະທາງທີ່ເຮົາຍ່າງເຂົ້າມາພາຍໃນຖ້ຳນີ້ເນາະ ຈະມີນ້ຳເນາະ ມີນ້ຳ. ຄາດວ່າຍາມຝົນນ້ຳໜ້າຈະຫຼາຍກວ່ານີ້ເນາະ ຍາມຝົນນະ. ຊ່ວງຍາມຝົນນີ້ອາດຈະບໍ່ໄດ້ເຂົ້າມາເນາະ ຖ້າຫາກນ້ຳຫຼາຍນະ. ນີ້ເນາະ ຢູ່ຈຸດນີ້ເນາະ ວ່າມີຍ້ອຍລົງມານ້ອຍໆແບບນີ້ເນາະ. ນີ້ກໍເປັນອີກແບບໜຶ່ງເນາະ ໄຮໄລໜຶ່ງທີ່ວ່າງາມໆເນາະ ເປັນນ້ອຍໆແບບນີ້ເນາະ. ນີ້ກໍຈະຍ້ອຍລົງ ຍ້ອຍລົງເນາະ. ປາໂທ້ ໂທ້ ໂທ້ ນີ້ຫຼາຍເນາະ ຢູ່ຈຸດນີ້ເນາະ ນ້ອຍໆ ຍາວໆລົງມາ ງາມໆເລີຍ. ນີ້ ນີ້ເນາະ ປາໂທ້ ສຸດອະລັງການເລີຍ. ດຽວເຮົາຍ່າງມາຈຸດນີ້ເນາະ ຈຸດນີ້ຈະຕ່ຳລົງເນາະ ຕ່ຳລົງ ແລ້ວກະຈະບໍ່ມີຫີນຍ້ອຍຫຼາຍເນາະ ຢູ່ຈຸດນີ້ເນາະ. ອໍ ນີ້ເນາະ ຈະເປັນວັງຢູ່ນີ້ເນາະ. ໂອ້ ລ້ຽວໄປ ຄ້າຍໆຈະມີພະຍານາກເນາະ. ບໍ່ເຊື່ອຢ່າລົບຫຼູ່ນະ. ເຂົ້າມານີ້ຕ້ອງຢ່າລົບຫຼູ່ເພິ່ນນະ ຕ້ອງໄດ້ລະວັງເນາະ ຈຸດນີ້ເນາະ ຕ່ຳເນາະ ຕ້ອງໄດ້ກົ້ມຫົວລົງນະ. ນີ້ເນາະ ຈຸດນີ້ຈະຕ່ຳເນາະ. ນີ້ ນີ້ເນາະ ອໍ ໄດ້ກົ້ມຫົວລົງເນາະ ຈຸດນີ້ເນາະ. ນີ້ງາມໆ ແລ້ວ ປາດໂທ້ ຊິຖ່າຍຍາວໃຫ້ເບິ່ງເລີຍເດີເນາະ ທຸກຄົນເນາະ. ນີ້ ຈຸດນີ້ກໍມີເນາະ ງາມໆເລີຍ. ພັກແຖວນີ້ບໍ່ຫຼາຍປານໃດເນາະ. ໂອ້ ຈຸດນີ້ຢາກຕ່ຳໜຶ່ງເນາະ ນີ້ນະ ເຂົ້າມາຕ້ອງໄດ້ກົ້ມຫົວໜຶ່ງ. ເພິ່ນກໍຈະໄຕ້ໄຟປານນີ້ເນາະ ຄັກເລີຍ. ໂອ້ ກໍຂຶ້ນໄປເທິງກໍເປັນຖ້ຳທີສອງ ຄືຖ້ຳຫີນໝາກພານ ເພາະວ່າຖ້ຳປາເສື່ອມໄດ້ສຸດຢູ່ຈຸດນີ້. ອໍ ນີ້ນະ ເຊິ່ງກໍເປັນຈຸດທີ່ງາມທີ່ສຸດ. ອໍ ໂອເຄ ມີຫີນງອກຫີນຍ້ອຍຫຼາຍ. ນີ້ນະ ເຮົາຂຶ້ນຈາກຈຸດນັ້ນມາເນາະ ຈຸດທຳອິດນັ້ນເປັນປາເສື່ອມເນາະ. ບັດນີ້ເຮົາຂຶ້ນມານີ້ຈະເປັນອີກຖ້ຳໜຶ່ງເນາະ ຊື່ຫຍັງກະ? ຖ້ຳຫີນໝາກພານ. ໂອ້ ອັນນີ້ເປັນຖ້ຳຫີນໝາກພານ. ປາດໂທ້ ປາດ ຂຶ້ນມານີ້ເນາະ ແຮງຫຼາຍເລີຍຈຸດນີ້. ປາດໂທ້ ສຸດຍອດເລີຍນີ້ນະ. ເຮີ້ຍ ເຂົ້າມານີ້ມັນມີແຕ່ແນວອັນໜ້າຕື່ນເຕັ້ນເນາະ ໃຫ້ເບິ່ງໃຫ້ຊົມດີນະ ໂດຍສະເພາະຈະເປັນຫີນນະເນາະ ຫີນຍ້ອຍນີ້. ຫາຊົມໄດ້ຍາກເນາະ ຢູ່ໃນປະເທດລາວນີ້ ຄິດວ່າໜ້າຈະມີຖ້ຳແຫ່ງດຽວເນາະ ທີ່ວ່າມີຫຼາຍແບບນີ້ ແລ້ວກໍງົດງາມເນາະ. ອາດຈະໃນໂລກກໍເປັນໄປໄດ້ເນາະນີ້ເນາະ. ນີ້ເນາະ ງາມໆເລີຍ. ວ້າໂທ້ ນີ້ ໂອ້ ຈຸດນີ້ຈະເອີ້ນວ່າປ່າຫິມະພານ. ໂອ້ ຢູ່ນີ້ປ່າຫິມະພານເນາະ ຢູ່ຈຸດນີ້ເນາະ. ເຮົາເບິ່ງນີ້ imagine ເນາະ ເລື່ອງລາວ ເລື່ອງຫິມະພານ ເລື່ອງຄວາມພິເສດເນາະ ຄ້າຍໆເລີຍ ເຫັນບໍ່ນີ້? ນີ້ເນາະ ຢູ່ຈຸດນີ້ເນາະ ຢູ່ຈຸດພື້ນນີ້ເນາະ ຈະຄ້າຍໆກັບປົ່ງຂຶ້ນມາຫຍັງປະມານນີ້ເນາະ ເຮົາເບິ່ງນີ້ເນາະ. ນີ້ ແລ້ວກໍຈະມີທາງເທິງເນາະ ທາງເທິງນີ້ຈະຍ້ອຍລົງ ນີ້ເນາະ ຄ້າຍໆກັບເປັນປ່າຫິມະພານເນາະ ໃນນິຍາຍ ໃນຕຳນານເນາະ. ໂທ້ ນີ້ ນະ ຊິພາຍ່າງໄປເບິ່ງນີ້ເນາະ ນີ້ ປາໂທ້ ຍອດເລີຍວ່າງາມເນາະເນີ້ຍ ຍ້ອຍລົງມາແບບນີ້ເນາະ. ນີ້ມີເສັ້ນນ້ອຍໆເນາະ ນີ້ ສ່ຳນ້ອຍໆ ສ່ຳໄມ້ທູນີ້ເນາະ ກໍຂຶ້ນໄປຕາມລະດັບເນາະ ໃຫຍ່ໆງາມໆເລີຍ. ນີ້ ບັກຫຼາຍໆເນາະ ນີ້ຈະຕົກຢູ່ທາງພື້ນກໍມີເນາະ ຄ້າຍໆກັບເປັນຕົ້ນໄມ້ ເປັນຫຍັງຂຶ້ນມາແບບນີ້ເນາະ. ປາໂທ້ ທາງຊ້າຍມືນີ້ຄືກະດູກສັນຫຼັງພະຍານາກ. ໂອ້ ນີ້ເນາະ ອັນນີ້ຂວາມືຈະມີຫີນຍ້ອຍລະ ບາດນີ້ຈຸດໄຮໄລຢູ່ຈຸດນີ້ເນາະ ນີ້ເນາະ ຢູ່ຕໍ່ໜ້ານີ້ຈະເປັນຄ້າຍໆກັບເປັນຮູບສັນຫຼັງພະຍານາກນີ້ ເຮົາເບິ່ງນີ້ຄ້າຍຄືເລີຍເນາະ ອູ້ ຂົນລຸກເລີຍເນາະ. ຖ້າຄິດເຖິງເລື່ອງຄວາມສັດທາຄວາມເຊື່ອເນາະ ຈະຮູ້ສຶກວ່າຂົນລຸກເລີຍນະຕອນນີ້ ປາໂທ້ ນີ້ເນາະ ຄືເລີຍເນາະ ນີ້ ເຫັນບໍ່ນີ້ເນາະ ຄ້າຍກັບສັນຫຼັງເລີຍນີ້ ເຫັນບໍ່? ນີ້ເນາະ ຄ້າຍໆກັບສັນຫຼັງພະຍານາກເລີຍນີ້ ເຫັນບໍ່? ຈະເປັນຫີນແບບນີ້ ເຫັນບໍ່? ຢູ່ຈຸດນີ້ນະ ນີ້ເນາະ ນີ້ນະ ຄ້າຍຄືເລີຍເນາະ ຄົດໂຄ້ງເປັນສັນຫຼັງເນາະ ນີ້ນະ ແຮ່ງເບິ່ງແຮ່ງຄືເນາະນີ້ ເຫັນບໍ່ນີ້ ສັນຫຼັງພະຍານາກ ຄືເລີຍເນາະນີ້ເນາະ. ປ້າເດ ໃຫ້ເບິ່ງໃກ້ໆເນາະ ວ່າຜູ້ໃດວ່າບໍ່ຄືເນາະ ນີ້ ຄືເລີຍ ເພາະວ່າຢູ່ຈຸດນີ້ເນາະ ໜ້າຈະແມ່ນຈຸດທີ່ວ່າເພິ່ນມາຢູ່ເນາະ ຈຸດນີ້ເນາະ. ຖ້າເຮົາຄິດເນາະ ແລ້ວກະ imagine ເບິ່ງເນາະ ຄ້າຍໆເພິ່ນວ່າເພິ່ນມາຄົດນອນຢູ່ຈຸດນີ້ເນາະ ເຫັນບໍ່? ຢູ່ຕໍ່ໜ້າພຸ້ນເນາະ ເຫັນບໍ່? ນີ້ຈະມີຫີນຍ້ອຍລົງຫັ້ນງາມໆ ເປັນເສົາໃຫຍ່ໆເລີຍເນາະ. ດຽວຈະພາເນາະ ພາໄປຊົມໃກ້ໆເນາະ. ນີ້ເນາະ ຄ້າຍໆກັບເພິ່ນມາຢູ່ຈຸດນີ້ເນາະ ມາຄົດຢູ່ນີ້ເນາະ. ໂອ້ ຢູ່ທາງໜ້ານະ ຄ້າຍໆກັບຫົວເນາະ. ນະ ເຮົາເບິ່ງອີກມຸມໜຶ່ງເນາະ ເຫັນບໍ່? ໂອ້ໂຫ ວ້າວ ໃຫ້ເຂົ້າມາຜູ້ດຽວນີ້ ຄິດວ່າ ຄວາມຮູ້ສຶກນີ້ ຄິດວ່າບໍ່ກ້າປານໃດລະ. ວ້າວ ເນາະ ຄິດເບິ່ງນີ້ກໍຊິເຫັນຍໍເປັນໂຕຂຶ້ນມາໃຫ້ເຫັນເລີຍເນາະ. ວ້າວ ສຸດຍອດເລີຍນີ້. ແລ້ວກໍສາມາດມາທ່ຽວຊົມເນາະ ມາກາບມາໄຫວ້ເນາະ ບໍ່ໃຫ້ລົບຫຼູ່ເນາະ. ຖ້ຳກໍຈະເປັນສະຖານທີ່ສັກສິດນະ ມານີ້ກໍຕ້ອງໄດ້ເຄົາລົບນົບໄຫວ້. ນີ້ເນາະ ອັນນີ້ທີ່ວ່າງາມທີ່ສຸດເລີຍນີ້ເນາະ. ນີ້ ບັກງາມໆເນາະ ອັນນີ້ເນາະ ໃຫຍ່ໆ ງາມໆ ເຫຼື້ອມ ນີ້ເນາະ. ໂອ້ ຕົວນີ້ຈະເປັນເສົາຄ້ຳຖ້ຳນີ້ໄວ້ເນາະ ນີ້ເນາະ ໃຫຍ່ໆເລີຍ ຢູ່ເຄິ່ງກາງນີ້ເນາະ. ນີ້ລະ ຢູ່ບໍລິເວນນີ້ກໍຈະເປັນຄ້າຍໆກັບຮູບພະຍານາກເນາະ ເປັນຄ້າຍໆກັບເປັນຊິ້ນສ່ວນເປັນຫຍັງເນາະ ເຫັນບໍ່? ຢູ່ຕອນນັ້ນຄ້າຍໆກັບເປັນຫ້ອນ ເປັນຫຍັງ ເປັນແຂ້ວ ເປັນສັນຫຼັງເນາະ ຢູ່ຈຸດທີ່ເຫັນນີ້ເນາະ ນີ້ຍາວໆ ຢູ່ຈຸດນີ້ເນາະ. ມານີ້ລະເຫັນພາບເລີຍເນາະ ຄ້າຍໆກັບເພິ່ນໜ້າຈະມາຄົດຢູ່ນີ້ເນາະ ແລ້ວຢູ່ຈຸດນີ້ນະ ມາຄົດພັນເສົານີ້ເນາະ ຄ້າຍໆເລີຍນະ ຍໍຫົວຂຶ້ນມາ ວ້າວ ສຸດຍອດ ສຸດອະລັງການເລີຍເນາະ ນີ້ເນາະ ງາມໆເລີຍ ນີ້ເນາະ ຖ້ຳກໍຈະສຸດຢູ່ຈຸດນີ້ເນາະ ເຮົາຍ່າງເຂົ້າມານີ້ກໍເບິ່ງໆ ແລ້ວກໍບໍ່ມີໄປຕໍ່ເລີຍເນາະ ມາຮອດແຕ່ນີ້ເລີຍເນາະ ບໍ່ມີທາງອອກເນາະ ຖືວ່າມາສຸດຢູ່ນີ້ ບໍ່ມີທາງອອກເນາະ ນີ້ເນາະ ສຸດຍອດເລີຍ ສຸດອະລັງການເນາະ ນີ້ ຢູ່ໃນນີ້ຈະມີສອງຖ້ຳເນາະ ຖ້ຳປາເສື່ອມກັບຖ້ຳຫິມະພານ ຖ້ຳຫິມະພານເນາະ ມີສອງຖ້ຳເນາະ ງາມໆເລີຍ ກໍໂອເຄເນາະ ທ່ານໃດເນາະ ໄດ້ໄປໄດ້ມາເນາະ ມາທີ່ເມືອງທ່າແຂກ ແຂວງຄຳມ່ວນເນາະ ກໍສາມາດມາແວ່ຊົມໄດ້ເນາະ ຮັບປະກັນວ່າເຂົ້າມານີ້ວ້າວເນາະ ເພາະວ່າອະລັງການນີ້ກໍຈະເຫັນມີຫຼາຍໆຄົນເນາະ ເພິ່ນກໍມາເນາະ ໄປເຫັນນັກທ່ອງທ່ຽວກໍເລີ່ມມາແລ້ວເນາະ ເລີ່ມມາ ເລີ່ມຮູ້ ເລີ່ມເຫັນເນາະ ງາມໆເລີຍ ເພິ່ນກໍຈະເປີດ 8 ໂມງເຊົ້າຫາ 5 ໂມງແລງເນາະ ສາມາດມາໄດ້ເນາະ ກໍຈະມີໄກພາທ່ຽວ ນຳທ່ຽວ ອະທິບາຍເນາະ ເພິ່ນຈະໃຫ້ຂໍ້ມູນເນາະ ຖ້າຫາກຢາກຮູ້ຫຍັງເພີ່ມເຕີມເນາະ ສາມາດຖາມໄກເພິ່ນໄດ້ເນາະ ເພິ່ນຈະອະທິບາຍເພີ່ມເຕີມເນາະ ໂອເຄເນາະ ງາມໆເລີຍ ກໍໂອເຄເນາະ ບໍລິສັດກໍຈະຂໍລາຄລິບນີ້ເນາະ ໄວ້ພຽງແຕ່ເທົ່ານີ້ກ່ອນ ແລ້ວກໍຂໍຂອບໃຈເນາະ ທຸກໆທ່ານທຸກຄົນທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດເນາະ ແລ້ວເຈີກັນໃນຄລິບຕໍ່ໄປ ສະບາຍດີ.